ພິທີເປີດນຳໃຊ້ໂຄງການກໍ່ສ້າງຂົວຂ້າມນ້ຳທາ ບ້ານພູຫຼວງ, ກຸ່ມບ້ານພູຫຼວງ ເມືອງນາແລ ແຂວງຫຼວງນ້ຳທາ ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 4 ພຶດສະພາ 2017 ທີ່ຜ່ານມາ ຢູ່ທີ່ເດີ່ນໂຮງຮຽນມັດທະຍົມສົມບູນ ບ້ານມົກຈົກ ກຸ່ມບ້ານພູຫຼວງ ເປັນກຽດເຂົ້າຮ່ວມຂອງທ່ານ ຄຳບຸນນັດ ໄຊຍະນົນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານປະລິນຍາເອກ ເພັງພາວັນ ດາວພອນຈະເລີນ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຫຼວງນ້ຳທາ, ມີທ່ານຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານເຈົ້າເມືອງ ແລະ ຜູ້ໃຫ້ທຶນການກໍ່ສ້າງ, ທີ່ປຶກສາ ທລຍ ຂັ້ນສູນກາງ, ຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ຕະຫຼອດຮອດອຳນາດການປົກຄອງພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ບຸນປີ ໄລປະເສີດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງນາແລ ໄດ້ລາຍງານສະພາບ ແລະ ຈຸດພິເສດຂອງເມືອງ ແລະ ກຸ່ມບ້ານໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະຜ່ານມາ. ຈາກນັ້ນ ທ່ານ ກວນ ຈັນທິສຸກ ຮອງຄະນະພັກຮາກຖານກຸ່ມບ້ານພູຫຼວງ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງ. ໂຄງການກໍ່ສ້າງຂົວແຫ່ງນີ້ ໄດ້ລົງມືຈັດຕັ້ງປະຕິບັດຢູ່ໃນສອງໄລຍະ. ໄລຍະທີ 1 ເລີ່ມກໍ່ສ້າງມາແຕ່ວັນທີ 23 ຕຸລາ 2013 ແມ່ນໄລຍະອະນາໄມ, ບຸກເບີກ, ຂຸດຂຸມເທຫີນໃຫຍ່. ໄລຍະທີ 2 ແມ່ນເລີ່ມລົງມືກໍ່ສ້າງມາແຕ່ວັນທີ 2 ພະຈິກ ເຊັ່ນວ່າ ເທເບຕົງເສີມເຫຼັກ, ຕິດຕັ້ງສາຍກາບຄ້າງເຫຼັກ, ຕາໜ່າງກັນຕົກ, ຂັ້ນໃດຂັ້ນໜຶ່ງສຳເລັດ 100%. ມາຮອດວັນທີ 12 ເມສາ 2017 ຂົວແຫ່ງນີ້ໄດ້ກໍ່ສ້າງສຳເລັດ, ມີຄວາມຍາວ 118 ແມັດ, ລວມມູນຄ່າການກໍ່ສ້າງທັງໝົດ 657 ລ້ານ 1 ແສນກວ່າກີບ. ໃນນີ້ປະຊາຊົນປະກອບສ່ວນທາງດ້ານແຮງງານ, ວັດຖຸຂອງທ້ອງຖິ່ນ, ລວມເປັນມູນຄ່າ 71 ລ້ານກວ່າກີບ ແລະ ທຶນສະໜັບສະໜູນຈາກໂຄງການເຮລວິດຕັດ ແລະ ທະນາຄານໂລກ 586 ລ້ານກວ່າກີບ. ຕອນທ້າຍຂອງພິທີ, ທ່ານ ຄຳບຸນນັດ ໄຊຍະນົນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ແລະ ທ່ານປະລິນຍາເອກ ເພັງພາວັນ ດາວພອນຈະເລີນ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຫຼວງນ້ຳທາ ໄດ້ຜັດປ່ຽນກັນມີຄຳເຫັນໂອ້ລົມ. ທັງສອງຝ່າຍໄດ້ສະແດງຄວາມຍ້ອງຍໍຊົມເຊີຍ, ຂອບອົກຂອບໃຈຕໍ່ຜູ້ທີ່ໃຫ້ທຶນການກໍ່ສ້າງ, ພ້ອມທັງຮຽກຮ້ອງໃຫ້ພໍ່ແມ່ປະຊາຊົນ ຈົ່ງພ້ອມກັນປົກປັກຮັກສານຳໃຊ້ຂົວແຫ່ງນີ້ເຂົ້າໃນການໄປມາຫາສູ່, ທຳການຜະລິດໃຫ້ເກີດດອກອອກຜົນ, ນຳເອົາຜົນຜະລິດດັ່ງກ່າວໄປຂາຍ, ແກ້ໄຂຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນ. ພ້ອມທັງປຸກລະດົມພໍ່ແມ່ປະຊາຊົນປູກຕົ້ນໄມ້, ອະນຸລັກສັດນ້ຳສັດປ່າຂອບເຂດດັ່ງກ່າວ ເພື່ອໃຫ້ກາຍເປັນສະຖານທີ່ທ່ອງທ່ຽວໃນອະນາຄົດ, ພ້ອມທັງລັ່ນຄ້ອງເກົ້າບາດ ຕັດແຖບຜ້າເປີດການນຳໃຊ້ຂົວຢ່າງເປັນທາງການ.